ຜູ້ຮັບສະໝັກສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ທີ່ຫ້ອງວ່າການເມືອງໂພນທອງ. ຄະນະຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ຈຳນວນ 10 ທ່ານ, ຍິງສາມທ່ານ ໄດ້ສືບຕໍ່ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ຫ້ອງວ່າການເມືອງໂພນທອງ. ການລົງເຄື່ອນໄຫວພົບປະມີຂຶ້ນໃນຕອນເຊົ້າຂອງວັນທີ 9 ກຸມພາ, ເຊິ່ງນຳໂດຍທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ທັງເປັນຜູ້ສະໝັກເລືອກຕັ້ງນຳເບີ 2 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ພ້ອມກັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຄະນະທີ 2 ແລະ ຜູ້ສະໝັກສະມາຊິກສະພາປະຊາຊົນແຂວງເຂດເລືອກຕັ້ງເມືອງໂພນທອງ. ໃນການລົງພົບປະຜູ້ມີສິດເລືອກຕັ້ງຂອງສະມາຊິກສະພາແຫ່ງຊາດ, ໂດຍການໃຫ້ກຽດຕ້ອນຮັບຂອງທ່ານ ໄພສານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນທອງ, ມີຄະນະນຳຂອງເມືອງ, ຕະຫຼອດຮອດພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຜູ້ມີສິດເລືອກຕັ້ງເຂົ້າຮ່ວມ. ໃນໂອກາດພົບປະແມ່ນໄດ້ນຳສະເໜີໃຫ້ຮູ້ກ່ຽວກັບປະຫວັດ ແລະ ການເຄື່ອນໄຫວໂດຍຫຍໍ້ໃນແຕ່ລະໄລຍະຂອງບັນດາທ່ານຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ ແລະ ສະມາຊິກສະພາປະຊາຊົນແຂວງຈຳນວນເຈັດທ່ານ. ທັງນີ້ກໍເພື່ອແນໃສ່ໃຫ້ປະຊາຊົນຜູ້ມີສິດລົງຄະແນນສຽງເລືອກຕັ້ງ ໄດ້ຮັບຮູ້ເຖິງໝາກຜົນຜົນງານດ້ານຕ່າງໆ ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຢ່າງເລິກເຊິ່ງ. ຈາກນັ້ນ ຜູ້ຮັບສະໝັກເລືອກຕັ້ງຄະນະທີ 2 ໄດ້ຜັດປ່ຽນກັນແນະນຳຕົນເອງ ແລະ ນຳສະເໜີກ່ຽວກັບປະຫວັດການເຄື່ອນໄຫວຂອງຕົນ, ພ້ອມທັງສະເໜີຈຸດປະສົງ ແລະ ພ້ອມທັງກ່າວສະແດງວິໄສທັດຂອງຕົນໃຫ້ຜູ້ມີສິດເລືອກຕັ້ງຮັບຮູ້ ແລະ ໃຫ້ໄດ້ຄຳໝັ້ນສັນຍາ ເມື່ອໄດ້ຮັບເລືອກເປັນຕົວແທນຂອງປະຊາຊົນເຂົ້າໄປໃນສະພາແລ້ວ ຈະນຳໃຊ້ສິດ ແລະ ພາລະບົດບາດຂອງສະມາຊິກສະພາແຫ່ງຊາດ ເພື່ອພັດທະນາ ແລະ ຊ່ວຍເຫຼືອໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ໄດ້ຮັບການພັດທະນາທີ່ດີຂຶ້ນ. ພ້ອມນີ້ກໍຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງນີ້ ເພື່ອເລືອກເອົາຜູ້ສະໝັກທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ ເພື່ອນຳມາເປັນຕົວແທນໃຫ້ແກ່ຕົນເອງເຂົ້າໄປຢູ່ໃນສະພາ. ທົ່ວເມືອງໂພນທອງມີ 71 ບ້ານ, ມີພົນລະເມືອງທັງໝົດ 102,692 ຄົນ, ຍິງ 50,457 ຄົນ. ໃນນີ້ຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 53,964 ຄົນ, ຍິງ 27,652 ຄົນ, ມີໜ່ວຍປ່ອນບັດທັງໝົດ 82 ໜ່ວຍ.